ຫ້ວຍ ມັນຄືຊິກວ້າງແທ້. ແນວໃດອັນນີ້? ລາວໃຈດີ ລາວຊິຍົກໃຫ້. ກໍແມ່ນຢູ່ດີນະ ແຕ່ວ່າດິນນີ້ມັນຮອດພີ້ເນາະ ຄອນຮົ້ວພີ້ເນາະ. ເຂົາເຈົ້າຊິໃຫ້ຫັ້ນໃດ. ໂດຍ. ນີ້ເດ້ ໄປຜູ້ພີ່ນ້ອງເຮົາ ຕົ້ນໄມ້ອັນນັ້ນ ໝ່ອງຂ້າງລົດຫັ້ນນະ. ໄປບ່ອນຜູກງົວຫັ້ນແຫຼ້ວ ບ່ອນຜູກໝູນັ້ນ. ແຈຮົ້ວເນາະ ຍາວໄປຫັ້ນ ແຈຮົ້ວ ກວ້າງໃດ. ມັນກວ້າງ ກວ້າງຫັ້ນແຫຼະ. ປູກເຮືອນໄດ້ຮອດສອງຫຼັງສາມຫຼັງ. ແມ່ນ ກວ້າງ. ກຳລັງ ບໍ່ມີ ຈັກໜ້ອຍກໍໄປປົກນຳເພິ່ນ. ແມ່ນ ຈັກໜ້ອຍກໍພໍ່ແມ່ເອົາມາຢູ່ນຳເນາະ ຫຼືລູກຫຼານ. ບໍ່ກ່ຽວ ພໍ່ແມ່ແນວໃດ ບັດຊິອອກມາຢູ່ນຳແນວໃດອັນນັ້ນ. ເອົາ ລາວວ່າຜູ້ມີບໍ່ມາຢູ່ນຳລາວ. ເອີ ບໍ່ໄດ້ຢູ່. ບໍ່ ພໍ່ແມ່ລາວກໍມີດິນຂອງລາວຢູ່ແລ້ວ. ລູກ ລູກກໍເວລາມີຄອບມີຄົວ ລູກນາງແດງນັ້ນ. ເຂົ້າໃຈຢູ່ ອະນາຄົດ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ເປີດພາບມາກະຊິເຫັນໝໍ້ແຫກແຕກກະໂປເນາະ. ຕອນນີ້ເຮົາກະຢູ່ທີ່ເຮືອນນາງແດງພີ່ນ້ອງເອີຍເນາະ ເຮືອນນາງແດງ ທ້າວແຕງເພິ່ນນັ້ນແຫຼະເນາະ. ສຳລັບຄລິບນີ້ກະຊິເປັນຄລິບການກຸສົນກະແມ່ນເດີພີ່ນ້ອງເດີ ເປັນຄລິບພິເສດກະແມ່ນເນາະ. ສຳລັບຄລິບນີ້ ທາງບ່າວລາວນີ້ໄດ້ມີໂອກາດພີ່ນ້ອງເອີຍ ໄດ້ມາເຈີພໍ່ປູ່ຂອງນາງແດງເພິ່ນເນາະ ຫຼືວ່າພໍ່ຂອງທ້າວແຕງຫັ້ນແຫຼະ. ແລ້ວເຮົາກໍຊິມາສອບຖາມເລື່ອງທີ່ດິນພີ່ນ້ອງເອີຍເນາະ ເລື່ອງດິນເລື່ອງດອນນີ້ແຫຼະ. ກໍຊິມາຂໍແບ່ງຂໍປັນເນາະ ຊື້ທີ່ຊື້ທາງ ບ່ອນວ່າຊິເຮັດເຮືອນຫັ້ນແຫຼະ ຊິເຮັດເຮືອນ ຫຼືວ່າຊິປູກເຮືອນໃຫ້ນາງແດງກັບລູກກັບຜົວເພິ່ນນັ້ນແຫຼະເນາະ ເພາະວ່າບໍ່ຢາກໃຫ້ມີບັນຫາໃນອະນາຄົດຂ້າງໜ້າຫັ້ນນະເນາະ ໃຫ້ມັນເປັນດິນເປັນດອນຂອງເຂົາເລີຍຫັ້ນນະເນາະ. ແລ້ວກໍຊິມາຖາມເລື່ອງລາຄົງລາຄາບາດນີ້ເນາະ ຊິມີການຕໍ່ລອງພີ່ນ້ອງເອີຍແຫຼະ ຂະໜາດດິນ ເນື້ອທີ່ດິນຫັ້ນແຫຼະເນາະ ຊິປະມານເທົ່າໃດ ທຳເລໝ່ອງໃດ. ແຕ່ສິ່ງສຳຄັນກໍຄືຫຼັກໆກໍຕ້ອງເອົາບ່ອນນ້ຳບາດານ ຫຼືວ່ານ້ຳສ້າງຫັ້ນແຫຼະ ທີ່ບ່ອນເຮົາເຈາະໄປຫັ້ນແຫຼະພີ່ນ້ອງເອີຍເນາະ ໃຫ້ເພິ່ນວັດເພິ່ນແທກມາໃຫ້ແຕ່ໜ້າທາງເຂົ້າມາຂ້າງໃນເນາະ ແລ້ວກໍຈັ່ງຊິໄດ້ປູກເຮືອນ. ອັນນີ້ກໍຂໍຄວາມເມດຕາເດີພີ່ນ້ອງເດີເນາະ ກໍຂໍຄວາມເມດຕາກະລຸນາຈາກຜູ້ຫຼັກຜູ້ໃຫຍ່ເພິ່ນເນາະ. ສຳລັບຄລິບນີ້ເນາະ ໄປເບິ່ງໄປຊົມ ແລ້ວກໍໄປລຸ້ນນຳກັນເນາະ ວ່າລາຄາດິນທາງປູ່ຂອງນາງແດງນີ້ ເພິ່ນຊິເວົ້າອອກມາວ່າສ່ຳໃດ ລາຄາເທົ່າໃດເນາະ. ຝາກເປັນກຳລັງໃຈແດ່ເດີພີ່ນ້ອງເອີຍ ສຳລັບ FC ແລະກໍຜູ້ຫຼັກຜູ້ໃຫຍ່ທີ່ວ່າຢາກໃຫ້ນາງແດງເນາະ ໄດ້ມີທີ່ມີທາງ ໄດ້ມີດິນມີດອນເປັນຂອງເຈົ້າຂອງ ກະຝາກຊ່ອຍເປັນກຳລັງໃຈ ແລະກະຊ່ອຍກັນຄົນລະ 5 ລະ 10 ເດີພີ່ນ້ອງເດີເນາະ ຊ່ອຍກັນສົມທົບເຂົ້າມາໄດ້ເນາະ. ອັນນີ້ບໍ່ວ່າຊິເປັນພີ່ນ້ອງຝັ່ງລາວຝັ່ງໄທເຮົາເນາະ ຫຼືວ່າຄົນລາວຄົນໄທຢູ່ຕ່າງປະເທດ ຢູ່ໃສກໍຕາມແຕ່ພີ່ນ້ອງເອີຍ ຖ້າຢາກຊ່ວຍເຫຼືອ ຫຼືວ່າຢາກສຳຜັດ ເຮີ້ຍ ບໍ່ແມ່ນຢາກສົມທົບເນາະ ເວົ້າໄປແລ້ວຢາກສຳຜັດນັ້ນລະເນາະ. ສຳລັບເຄສນີ້ກໍຕິດຕໍ່ເຂົ້າມາໄດ້ເດີພີ່ນ້ອງເດີ ຂໍ້ມູນຂຶ້ນຢູ່ໃນໜ້າຈໍເນາະ ຕິດຕໍ່ເຂົ້າມາໄດ້ ສົມທົບເຂົ້າມາໄດ້. ໄປ ດຽວເຮົາຈະໄປເບິ່ງດິນເບິ່ງດອນ ແລ້ວກໍໄປທຳຄວາມຮູ້ຈັກພໍ່ປູ່ນາງແດງເນາະ ຫຼືວ່າພໍ່ທ້າວແຕງ ພ້ອມໆກັນພີ່ນ້ອງເອີຍ. ສະບາຍດີ. ໂດຍ ສະບາຍດີ. ອັນນີ້ນາງແດງເພິ່ນກໍຢູ່ເທິງພີ່ນ້ອງເອີຍເນາະ. ມື້ນີ້ດີໃຈບໍ່ ຊິຖາມທີ່ຖາມທາງໃຫ້? ດີໃຈ. ດີໃຈເນາະ. ໂດຍ. ສ່ວນວ່າເລື່ອງລາຄົງລາຄານີ້ຍັງບໍ່ຮູ້ ແຕ່ຊິມີເງິນຫຼືບໍ່ມີນີ້ກໍອີກເລື່ອງໜຶ່ງເນາະ. ໂດຍ. ໃຈເຢັນໆເດີ ຄ່ອຍເປັນ ໂດຍ ຄ່ອຍໄປ. ຕອນນີ້ກໍດຽວຈັ່ງໄປເວົ້າກັບປູ່ເພິ່ນ ພີ່ນ້ອງ ກໍຢູ່ລຸ່ມພຸ້ນແຫຼະເນາະ. ນີ້ເດ້ ຝົນກໍຕົກ ບໍ່ເປັນໃຈຂະໜາດເລີຍ ຝົນກໍດີ. ຝົນຕົກ. ນາງແດງ ຜ້າອ້ອມລູກເຈົ້າຫະ ທ້າວແຕງ ພໍ່ກັບລູກຄືກັນ. ບໍ່ໄປເກັບເຂົ້າຮົ່ມບໍ່? ສາດກິນໄດ້ຈັກໜ້ອຍນີ້. ສາດກິນອັນນີ້ ເອົາຝົນຕົກນຳ. ໂດຍ ສະບາຍດີ. ສະບາຍດີ. ໂດຍ ໂດຍ. ສະບາຍດີ. ໂດຍ ສະບາຍດີພໍ່ລຸງເນາະ. ຂໍອະນຸຍາດເໜັບໄມ ເໜັບໄມໃຫ້ຂ້ອຍແດ່ ໃສ່ຄໍເສື້ອເຈົ້າເດີ ຈະບີບໃສ່ຄໍເສື້ອ. ໂອເຄ ນີ້ແຫຼະພໍ່ປູ່ນາງແດງພີ່ນ້ອງເອີຍເນາະ. ກໍຄືຊິເອົາຢູ່ນີ້ເລີຍບໍ່ເນາະ? ບໍ່ ເຈົ້ານະ ເຮົານະມາທາງນີ້ ໃສ ນີ້ ກຳລັງຫັນຢູ່. ບໍ່ ເອົາມາຕາກຝົນເລີຍບໍ່? ອອກມາຕາກຝົນນຳກັນເລີຍບໍ່ ຫຼືວ່າຄຸຍກັນກ່ອນຈັກເລັກຈັກນ້ອຍເນາະ? ຄຸຍກັນກ່ອນ ຖາມກັນກ່ອນຈັກເລັກຈັກນ້ອຍ. ອັນນັ້ນ ໄປເບິ່ງທີ່ດິນ. ຄືມີມົດງາມເນາະໃນນີ້ເນາະ. ຝົນກໍຕົກ ເພິ່ນບໍ່ມີບ່ອນຢູ່. ເຈົ້າເຄີຍເຫັນຂ້ອຍຢູ່ບໍ່ ພໍ່ລຸງ? ໂດຍ ບໍ່ເຫັນເດີ. ບໍ່ຄື ເອົ້າ ຄືວ່າ ເຮົາມາຫຼາຍເທື່ອ ມາຫຼາຍເທື່ອກໍບໍ່ເຈີກັນແມ່ນບໍ່? ເຈີໄປ ເຈີກະ ບໍ່ຈັກກັນບໍ່ ຫຼືວ່າຈັ່ງໃດ? ບໍ່ຈັກເນາະ. ຄືກັນກັບຂ້ອຍກໍບໍ່ຮູ້ວ່າ ເອົ້າ ໃສພໍ່ບ່າວແຕງຄົນໃດເນາະ? ຄືວ່າທີ່ແກ່ເຂົ້າມື້ນັ້ນແມ່ນເຈົ້າບໍ່? ແກ່ລົດໄຖແລ້ວກໍແກ່ເຂົ້າໄປຢູ່ໃນຫັ້ນນະ ແກ່ເຂົ້າໄປກອງຢູ່ຫັ້ນແມ່ນເຈົ້າບໍ່ ຫຼືໃຜ? ບໍ່ ນັ້ນບໍ່ແມ່ນ. ບໍ່ແມ່ນເນາະ. ໂດຍ ກໍບໍ່ເປັນຫຍັງເນາະ. ອັນນີ້ເປັນເຮືອນຂອງລູກຊາຍລູກໃພ້ເຈົ້າເນາະ. ໂດຍ. ຄືເຮັດໃຫ້ເຂົາຫຼັງນ້ອຍແທ້ພໍ່ລຸງ? ຂໍອະນຸຍາດເອີ້ນເຈົ້າພໍ່ລຸງ. ໂອ້ ບໍ່ມີ. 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 ເຮືອນພໍ່ເຮືອນແມ່ນີ້ໃຫຍ່ກວ່ານີ້ບໍ່? ເຮືອນນ້ອຍ. ເຮືອນນ້ອຍຄືກັນອີກ. ໂດຍ. ເຮືອນຕ່ຳຊ່ຳນີ້ແລ້ວ. ຫາກຊິໃຫຍ່ກວ່ານີ້ບໍ່? ໃຫຍ່ກວ່ານີ້ບໍ່ ຫຼືວ່າຈັກຫ້ອງເຮືອນເຈົ້າ? ໜ້ອຍໜຶ່ງ ແລ້ວກໍເຮືອນຕ່ຳ ເຮືອນຜາໄມ້ເຫ້ຍ. ເຮືອນຜາໄມ້ເຫ້ຍຄືກັນ. ໂດຍ. ໂອ້ ຂໍອະນຸຍາດເດີ ບາດນີ້ກໍຊິເວົ້າເລື່ອງດິນເລື່ອງດອນນີ້ແຫຼະເນາະ. ເພາະວ່າຜູ້ຫຼັກຜູ້ໃຫຍ່ເພິ່ນກະເປັນຫ່ວງເລື່ອງຂອງອະນາຄົດນະ ຖ້າເກີດວ່າເຮົາຊິປູກເຮືອນປູກຊານໃຫ້ເຂົາ ຄືນາງແດງນີ້ແຫຼະ ນາງແດງນີ້ຊິວ່າຫົວດຽວ ກະທຽມລີບກະແມ່ນເດີ ແບບບໍ່ມີຫຍັງຫັ້ນນະ ຄວາມໝາຍ ບໍ່ມີອີ່ຫຍັງຫັ້ນນະລຸງ ບໍ່ມີອີ່ຫຍັງ. ໂດຍ ແບບມາຢູ່ນີ້ກະຊິວ່າເປັນໃພ້ກະແມ່ນເນາະ. ໂດຍ. ມາເພິ່ງພາອາໄສຢູ່ນຳຊຸມເຈົ້າຫັ້ນນະ ຖ້າເກີດວ່າເລື່ອງຂອງອະນາຄົດຂ້າງໜ້ານີ້ ສອງຜົວເມຍເຂົາໄດ້ເລີກລາກັນໄປນີ້ນະ ບໍ່ໄດ້ຢູ່ນຳກັນແລ້ວນີ້ ກໍແບບວ່າຢາກໃຫ້ນາງແດງນີ້ໄດ້ມີສິດ ຫຼືວ່າມີສ່ວນໃນດິນຕອນນີ້ກັບລູກຫັ້ນນະ ປະມານນີ້. ໂດຍ ໂດຍ. ພໍໃຫ້ເຂົາໄດ້ມີບ່ອນເພິ່ງພາອາໄສເນາະ. ໂດຍ. ສ່ວນວ່າອັນນີ້ຄືດິນຕອນນີ້ເນາະ ກໍຊິມາຂໍແບບ ຂໍແບ່ງຂໍປັນ ພໍໄດ້ໃຫ້ເຂົາໄດ້ຢູ່ເປັນທີ່ເປັນທາງຂອງເຂົາ ແຕ່ວ່າເລື່ອງຂອງອະນາຄົດນີ້ ຄືຢ່າງສົມມຸດຄືລຸງນີ້ເດີ ເຈົ້າກໍມີດິນມີດອນ ມີໄຮ່ມີນາຂອງເຈົ້າ ມໍລະດົກຕົກທອດທັງພໍ່ທັງແມ່ນີ້ ຊິແບ່ງໃຫ້ລູກປັນໃຫ້ລູກ ອັນນັ້ນກໍອີກສ່ວນໜຶ່ງ ມັນບໍ່ກ່ຽວກັນໂຕນັ້ນເດີ ບໍ່ກ່ຽວກັນ ຄືແບບວ່າມໍລະດົກຂອງເຈົ້າ ຫຼືວ່າດິນຊຸມເຈົ້າຊິແບ່ງໃຫ້ລູກແຕ່ລະຄົນຫັ້ນນະ ມັນບໍ່ກ່ຽວກັນກັບດິນຕອນນີ້ຫັ້ນນະເນາະ. ໂດຍ ກໍຄືແນວນັ້ນແຫຼະເນາະ ກໍຄືແບບດິນກະ ຄັນວ່າຊິແບ່ງກໍຢາກໄດ້ແບບໃນເຂດທີ່ວ່ານ້ຳສ້າງນີ້ແຫຼະ ທີ່ເຈາະນ້ຳໃຫ້ເຂົາ. ໂດຍ ຫັ້ນນະ ເຈາະນ້ຳໃຫ້ເຂົາ ແຕ່ວ່າແຕ່ໜ້າທາງເຂົ້າມາເນາະ. ໂດຍ ຕາມໃນຮົ້ວເລີຍບໍ່ນີ້? ໂດຍ. ໃນຮົ້ວເລີຍເນາະ. ໂດຍ. ທີ່ໃນຮົ້ວເພິ່ນເຮັດກໍແມ່ນເບິດພີ່ນ້ອງເອີຍ. ຊິແບ່ງໃຫ້ໄດ້ສ່ຳໃດ? ເອົາ ກໍສົມມຸດ ເອົາກວ້າງ ຄວາມກວ້າງສ່ຳໃດ ຄວາມຍາວສ່ຳໃດ ໃນໃຈແບບຢາກໃຫ້ລູກ ຍາວເຕີບ ແບບວ່າເອົາແບບນີ້ເດີລຸງເດີ ແບບວ່າເຈົ້າຢາກໃຫ້ລູກໃຫ້ຫຼານວ່າຊັ້ນຊະ ເຈົ້າຢາກໃຫ້ເຂົາສ່ຳນີ້ ຢາກໃຫ້ຂາຍໃຫ້ສ່ຳນີ້ ແລະບໍ່ມີບັນຫາບໍ່? ໂດຍ. ກໍຄືດິນນີ້ ຄົນທີ່ວ່າຜູ້ມີສິດ ແລະກະຜູ້ສຸດຢູ່ນຳເຈົ້າບໍ່ ຫຼືວ່າຍັງມີໃຜອີກບໍ່ຫັ້ນນະ? ຖ້າເກີດວ່າຂາຍໄປແລ້ວ ສຸດນຳເຈົ້າເລີຍບໍ່ ຫຼືວ່າຍັງມີແບບຜູ້ຫຼັກຜູ້ໃຫຍ່ຄົນອື່ນອີກບໍ່ ທີ່ວ່າມາມີສ່ວນນຳໃນຈຸດນີ້ຫັ້ນນະ ຜູ້ທີ່ມາຮັບຮູ້ນຳຫັ້ນນະ ຍັງມີໃຜອີກບໍ່ລຸງ? ບໍ່. ບໍ່ມີເນາະ. ໂດຍ. ໂທດເດີ ຂໍອະນຸຍາດຖາມເຈົ້າຊື່ແນວໃດເນາະ? ຊື່ລຸງຫຍັງ? ຊື່ນິດ. ລຸງນິດ. ໂດຍ. ໂດຍ ກໍຊິຂໍອະນຸຍາດເອີ້ນເຈົ້າລຸງກໍແລ້ວກັນເນາະ ລຸງນິດ. ຄືຖ້າເກີດວ່າຊື້ໄປແລ້ວພີ່ນ້ອງເອີຍ ການທີ່ຊື້ດິນເຮົາມັນຕ້ອງມີສັກຂີພະຍານເນາະ ມີໃບຊື້ຂາຍໃດ. ໂດຍ. ລາຍເຊັນປະທັບຕາພໍ່ບົງພໍ່ບ້ານຄັກແນ່ຫັ້ນນະ ໂຕນີ້ນະພີ່ນ້ອງເອີຍ ມັນກໍຕ້ອງໄດ້ເສຍເງິນເຂົາອີກແລ້ວ ຕົງນັ້ນນະ ເວລາເຮົາຊື້ຫັ້ນນະ ເປັນເລື່ອງທຳມະດານັ້ນນະ. ສົມມຸດ ຖ້າຊື້ກວ້າງ ມັນກະຊິອີກລາຄາໜຶ່ງພີ່ນ້ອງເອີຍເນາະ ຢູ່ໃສຄືກັນ. ຖ້າຊື້ຮອມມັນກະອີກລາຄາໜຶ່ງ ອີງຕາມຕາລາງ ໂດຍ ແມັດເນາະ. ຖ້າຢ່າງສົມມຸດວ່າ 15 ຄູນ 15 ກະລາຄາໜຶ່ງ 20 ຄູນ 20 ກະລາຄາໜຶ່ງ 40 ຄູນ 40 ນີ້ອີກລາຄາໜຶ່ງ 40 ຄູນ 40 ແມັດນີ້ຊິເປັນໄລ່ໜຶ່ງ ແມ່ນບໍ່? ໂດຍ ຖ້າພາສາໄທນີ້ໄລ່ໜຶ່ງນີ້ 40 ຄູນ 40 ເດ້ພີ່ນ້ອງເອີຍ ແມ່ນລະຫວາ? ໂດຍ ຖ້າວ່າ 20 ຄູນ 20 ນີ້ຄືເຄິ່ງໄລ່ ຄັນ 40 ຄູນ 40 ໂຫ ມັນກວ້າງໄດ໋ ກວ້າງໄດ໋ 40 ຄູນ 40 ຈະໜາມາໂລດແຫຼະຜູ້ ໂຍບມາໂລດແຫຼະ. ສົມມຸດວ່າໂຍບລະແມັດນີ້ 40 ໂຍບ ບັກກວ້າງໆໜຶ່ງໄດ໋ພີ່ນ້ອງເອີຍ. ຖ້າກວ້າງກໍດີຄືກັນ ແຕ່ວ່າເອົາ 20 ຄູນ 20 ອັນນະ ພໍດີລົມເຮືອນ ຫຼືຊິເອົາ 25 ຄູນ 20 ໃນນີ້ກໍໄດ້ເດ້. 25 ຂຶ້ນໄປກໍເງິນຂຶ້ນອີກ 25 ຄູນ 20 ເນາະ. ເອົາໄປ ລຸກ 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 ລຸກນິດ ລຸກມາພີ້ ມາເບິ່ງບ່ອນເຮົາຊິເບິ່ງດິນເບິ່ງດອນກັນພີ້ເນາະ. ເບິ່ງຄວາມກວ້າງຄວາມຍາວ ແຕ່ວ່າ ແມ່ນ ມັນຢາກຫຼຸບແດ່ຈັກໜ້ອຍໃດ໋ໃນນີ້ນະ. ບໍ່ກ່ຽວ ຊິໃຫ້ຕົ້ນ ຕົ້ນມ່ວງພຸ້ນບໍ່? ຕົ້ນອັນນີ້ແຫຼະ ຕົ້ນອັນນີ້ ຕົ້ນມ່ວງເດ້ອັນນັ້ນ ຕົ້ນມ່ວງຫຼືຕົ້ນ ນີ້ ຕົ້ນນີ້ ອໍ ຕົ້ນອັນນີ້ ອໍ ໄປຕົວນີ້ ແລ້ວກະອັນນັ້ນກະກ່ຽວໄປພຸ້ນ ກະຮັບແຈຫົວຕົວນັ້ນ ໃສ ໄປປັນໃຫ້ເພິ່ນນະ. ໂອ້ ວ່າຊິປັນໃຫ້ນະບໍ່? ເອີ ໄປນີ້ ແຈຫົວ ໂດຍ ອັນນີ້ຄືຊິປັນໃຫ້ແບບ ລາວວ່າຊິປັນໃຫ້ກໍຄືປັນແບບລາວຊິ ແບ່ງ ຄວາມໝາຍເຈົ້າຊິປັນນີ້ແນວໃດລຸງ? ເຈົ້າຊິແບ່ງຂາຍໃຫ້ນະບໍ່ ຫຼືວ່າເຈົ້າຊິປັນໃຫ້ລູກ? ແບ່ງອັນນັ້ນ ແບ່ງໃຫ້ລູກ ໃຫ້ເພີ່ມລູກນະ. ອໍ ແບບເພີ່ມໃຫ້ເຂົາໄປເລີຍ. ໂດຍ ອໍ ຖ້າເພີ່ມໃຫ້ ຈະຄືຈະວ່າເຮົາຊິວ່າ 20 ຄູນ 20 ລາວຊິເພີ່ມຂຶ້ນໄປໃຫ້ ແບບນີ້ບໍ່? ໂດຍ ນັ້ນແຫຼະ ຫ້ວຍ ມັນຄືຊິກວ້າງແທ້ ແນວໃດອັນນີ້? ລາວໃຈດີ ລາວຊິຍົກໃຫ້ ກໍແມ່ນຢູ່ດີນະ ແຕ່ວ່າດິນນີ້ມັນຮອດພີ້ເນາະ ຄ່ອນຮົ້ວພີ້ເນາະ ເຂົາເຈົ້າຊິໃຫ້ຫັ້ນໃດ໋. ໂດຍ ນີ້ເດ້ ໄປຜູ້ພີ່ນ້ອງເຮົາ ຕົ້ນໄມ້ອັນນັ້ນ ໝ່ອງຂ້າງລົດຫັ້ນນະ. ເອີ ໄປບ່ອນຜູກງົວຫັ້ນແຫຼ້ວ ບ່ອນຜູກໝູນັ້ນ ແຈຮົ້ວເນາະ ຍາວໄປຫັ້ນ ແຈຮົ້ວ ກວ້າງໄດ໋ ມັນກວ້າງ ກວ້າງຫັ້ນແຫຼະ ປູກເຮືອນໄດ້ຮອດສອງຫຼັງສາມຫຼັງ ແມ່ນ ກວ້າງ ກຳລັງ ບໍ່ມີຈະໜ້ອຍກໍໄປປົກນຳເພິ່ນ ແມ່ນ ຈະໜ້ອຍກໍພໍ່ແມ່ເອົາມາຢູ່ນຳເນາະ ຫຼືລູກຫຼານ ບໍ່ກ່ຽວ ພໍ່ແມ່ແນວໃດ ບັດຊິອອກມາຢູ່ນຳແນວໃດອັນນັ້ນ ເອົາ ລາວວ່າຜູ້ມີບໍ່ຢູ່ນຳລາວ ເອີ ບໍ່ໄດ້ຢູ່ ບໍ່ ພໍ່ແມ່ລາວກໍມີດິນຂອງລາວຢູ່ແລ້ວ ລູກ ລູກກໍເວລາມີຄອບມີຄົວ ລູກນາງແດງນັ້ນ ເຂົ້າໃຈຢູ່ ອະນາຄົດ ເພື່ອອະນາຄົດນັ້ນແຫຼະ ອັນນີ້ ທີ່ລາວວ່າ ຄັນວ່າແນວນັ້ນ ມັນກວ່າຮອດໄລ່ໜຶ່ງພຸ້ນໃດ໋ ລຸງນິດເອີຍ ຄັນວ່າເຈົ້າແບບຊິແຖມໃຫ້ເຂົາຫັ້ນນາ ລາວຊິແຖມໃຫ້ໄດ໋ພີ່ນ້ອງເອີຍ. ເອົາເດີພີ່ນ້ອງເດີ ຄັນກໍລະນີລາວວ່າລາວຊິແຖມໃຫ້ນີ້ ບ່າວລາວບັດຊິໄປເວົ້າວ່າ ເອີ ໃຫ້ໄປຊື່ນາງແດງຜູ້ດຽວໄດ້ບໍ່ ຈັ່ງຊັ້ນ ມັນໄປບໍ່ໄດ້ເດີພີ່ນ້ອງເອີຍ ມັນຕ້ອງຊື່ນຳກັນໄດ໋ ຜົວເມຍເຂົາ. ຕົ້ນອັນນີ້ເນາະລຸງເນາະ ແມ່ນບໍ່ລຸງ? ລຸງນິດ ຕົ້ນອັນນີ້ເນາະ ໄປພຸ້ນແມ່ນບໍ່? ໄປໃສ່ກົກກຸງນີ້ແຫຼະ ໄປໃສ່ຕົ້ນກຸງ ໂດຍ ໃສ່ຕົ້ນໝາກຫຸ່ງຕົ້ນກຸງໂລດເນາະ. ປາດໂທ້ ພີ່ນ້ອງເອີຍ ປະລືດປະລື. ແຕ່ເຈົ້າຊິໃຫ້ເຂົາກໍແມ່ນຢູ່ເດີ ເຈົ້າຊິໃຫ້ລູກໃຫ້ຫຼານຫັ້ນແຫຼະ ເຮົາກໍຕ້ອງໄດ້ ຄັນເຮົາຊິເຮັດໃບຊື້ຂາຍກັນນີ້ ເຮົາຕ້ອງໄດ້ມາວັດແທກຄັກແນ່ເດ້ລຸງ ເດີ. ໂດຍ. ເຮົາໄດ້ມາວັດແທກຄັກແນ່ໄດ໋ ແບບວ່າ ມີອຳນາດການປົກຄອງເຂົາ ຄືພໍ່ບ້ານຫັ້ນແຫຼະ ຫຼັກໆກໍດີ ມາວັດແທກວ່າ ແຕ່ຫຼັກຮົ້ວມານີ້ຈັກແມັດຫັ້ນນະ. ບາດນີ້ແຕ່ຕົ້ນອັນນີ້ໄປຕົ້ນກຸງພຸ້ນຈັກແມັດ ແລ້ວກໍເລາະໄປຫັ້ນ ໃຫ້ເປັນໃບແບບວ່າ ໃບຊື້ຂາຍ ໃບຊື້ຂາຍເນາະ ໃຫ້ເປັນຊື່ຂອງນາງແດງກັບທ້າວແຕງແບບນີ້ຫັ້ນນະ. ໂດຍ. ເນາະ. ໂດຍ ໂດຍ. ອັນນີ້ກໍຍັງບໍ່ເວົ້າເລື່ອງລາຄາເດີ ຂ້ອຍຍັງບໍ່ເວົ້າເລື່ອງລາຄາເດ້ ໃນບັດນີ້ ບາງທີເຈົ້າວ່າຢາກໄດ້ເພີ່ມອີກຫັ້ນນະ ແນວນີ້ ຍັງບໍ່ເວົ້າເລື່ອງລາຄາ ແຕ່ວ່າອັນນີ້ນີ້ມັນກວ້າງຢູ່ແລ້ວ. ໂອ້ຍ ກໍກວ້າງ ມັນກວ້າງແລ້ວພີ່ນ້ອງເອີຍ ມັນບໍ່ແມ່ນ 20 ຄູນ 20 ແລ້ວ ມັນກວ່າຮອດ ບໍ່ແມ່ນກວ່າຫັ້ນຫຼັງ 100 ບໍ່ນີ້ ບໍ່ ມັນບໍ່ 2 ໄຮ່ພຸ້ນບໍ່ນີ້. ຮະ ປາດ ໂຕຊິໄປເວົ້າຫຍັງກັບນາງລອຍ. ໂອ້ ດິນບະລືບະລື ເຮືອນນີ້ເຮົາຊິໄປປຸກຢູ່ໃສກໍໄດ້ ບາດນີ້ຊິຕໍ່ມານີ້ກໍໄດ້ ເລືອກເອົາ. ແຕ່ຖ້າແນວນີ້ເດີລຸງນິດ ຖ້າວ່າດິນຕອນນີ້ເປັນຂອງເຂົາແລ້ວເນາະ ເຮົາຕົກລົງແບບວ່າຊື້ຂາຍກັນ ເງິນພໍເງິນຄົບ ໃຫ້ທາງອັນບ່າວແຕງນີ້ ຄືສາມາດເຮັດຮົ້ວໄດ້ເລີຍເນາະ ເຮັດຮົ້ວໝາຍເຂດໄດ້ເລີຍແມ່ນບໍ່? ໂດຍ. ບໍ່ມີບັນຫາຫຍັງເນາະ ເຈົ້າບໍ່ວ່າຫຍັງຕິບາດນີ້? ບໍ່ ບໍ່ມີບັນຫາ. ແຕ່ວ່າທາງທ່ຽວນະຫັ້ນເດ້ ສາ ເຂົາເຈົ້າທ່ຽວໄປໃສ? ຄືເຫັນແບບວ່າໄປນີ້ ໄປນີ້ ໄປນີ້ ພີ່ນ້ອງກັນບໍ່? ບໍ່. ບໍ່ແມ່ນເນາະ. ໂດຍ. ແຕ່ວ່າໃຫ້ເຂົາເຈົ້າທ່ຽວຊື່ໆເນາະ. ທ່ຽວຊື່ໆ ອັນນີ້ເຂົາເອົາຕົວນັ້ນ ເຂົາເອົາຕົວນັ້ນກໍໄດ້. ໂອ້ ປົກກະຕິກໍໄປຫັ້ນກໍໄດ້. ມັນເໝາະທາງໃດກໍໄປທາງນັ້ນເນາະ. ອໍ ທາງນີ້ມັນຊິບໍ່ເປື້ອນ. ຄັນທ່ຽວລົດຈັກຊື່ໆບໍ່ເປັນຫຍັງດອກເນາະ ຄັນລົດໃຫຍ່ແລ້ວມັນເປັນໂຊກເປັນຫຍັງໂລດໄດ໋ຕໍ່ໄປ. ໂດຍ. ແຕ່ຄືສົມມຸດວ່າຄັນເຮົາບໍ່ໃຫ້ເຂົາທ່ຽວນີ້ກໍໄດ້ແມ່ນບໍ່? ໄດ້. ໄດ້ເນາະ. ອໍ ບາດນີ້ລາຄາເດ້ ເອົ້າ ລຸງນິດ ສົມລາຄາ ເງິນ ເປັນເງິນເທົ່າໃດ? ເຈົ້າຊິຂາຍໃຫ້ ສ່ຳເວົ້າ. ສ່ຳເວົ້າ 20,000 ນະບໍ່? ໂດຍ. 20,000 20,000 ບາດ ພີ່ນ້ອງເອີຍ ແມ່ນບໍ່? ແມ່ນ 20,000 20,000 ບາດເດ້ພີ່ນ້ອງ. ສ່ຳກັບດິນນາງລອຍ. ເອີ ລາຄານະສ່ຳກັນກັບດິນນາງລອຍ ແຕ່ວ່າ ຊິກວ້າງກວ່ານາງລອຍ. ຄວາມກວ້າງນະ ມັນກໍກວ່າແລ້ວ ມັນຢາກສອງຕອນນາງລອຍພຸ້ນແຫຼະ. ແມ່ນຊະບໍ່? ມັນກວ້າງ ມັນກວ້າງກວ່າຢູ່ແລ້ວ. ລາຄາ 20,000 ລາວວ່າ ພີ້ເດີ ພີ້ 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 ບໍ່ນັບ ບໍ່ພ້າວ. ເອົາ ກໍໃຫ້ເບິ່ງເນາະ ໃຫ້ FC ເພິ່ນເບິ່ງ ພີ້ ຕົ້ນກຸງພີ້ໄດ໋ພີ່ນ້ອງເອີຍ. ຖ້າວ່າຊື້ແລ້ວ ຕົກລົງແລ້ວນີ້ ຊິໃຫ້ທາງບ່າວແຕງນີ້ເຮັດຮົ້ວເລີຍເນາະ ຫຼັງແດນຕົ້ນກຸງນີ້ ໄປພຸ້ນ ໄປຮົ້ວພຸ້ນ ພຸ້ນ ໄປພຸ້ນ ແມ່ນເບິດນີ້ 20,000 ກໍຄືລາວຢາກແຖມໃຫ້ລູກຊາຍລາວ ແລ້ວກໍໃຫ້ລູກໃຫ້ຫຼານລາວຫັ້ນແຫຼະເນາະ ເພາະວ່າກຳມະສິດນີ້ມັນຂຶ້ນຢູ່ກັບລາວຫັ້ນນະ. 20,000 ພໍຊື້ບໍ່ພີ່ນ້ອງ? ເຮືອນນີ້ປຸກໄດ້ສະບາຍເລີຍບາດນີ້ ຄັນວ່າມີເງິນນັ້ນຈ່າຍຄ່າດິນພໍນີ້ ຄືສົມມຸດປຸບນີ້ ເຮົາຈ່າຍຄ່າດິນປຸບໄປແລ້ວ ບ່າວລາວນີ້ສາມາດດຳເນີນການໄດ້ເຕັມທີ່ເລີຍບາດນີ້ພີ່ນ້ອງເອີຍເນາະ ເພາະເຮົາມີໃບຊື້ຂາຍ ມີເອກະສານເປັນສັກຂີພະຍານ ເປັນຫຼັກຖານແລ້ວເດ້ ຢືນຢັນວ່າ ດິນຕອນນີ້ເປັນຂອງບ່າວແຕງ ແລ້ວກໍນາງແດງເນາະ ເພາະວ່າອີກສ່ວນໜຶ່ງນີ້ໜ້າຊິພໍ່ນີ້ແບ່ງໃຫ້ລູກຊາຍຫັ້ນນະເນາະ ແບ່ງໃຫ້ລູກຊາຍ ແຕ່ວ່າລາຄາ 20,000 ຫຼັກໆນີ້ ເພິ່ນກໍຊິຂາຍ 20 ຄູນ 20 ປະມານນັ້ນແຫຼະເນາະ. ບາດນີ້ບ່າວລາວກໍເລີຍບໍ່ກ້າຊິໄປເວົ້າກັບລາວໄດ້ວ່າ ໃຫ້ເປັນຊື່ນາງແດງຄົນດຽວໄດ້ບໍ່ ແບບມັນເວົ້າບໍ່ໄດ້ເດ້ພີ່ນ້ອງເອີຍເນາະ. ອັນນີ້ຄືເພິ່ນແຖມໃຫ້ ຜູ້ຫຼັກຜູ້ໃຫຍ່ ຕົ້ນຊາດ ຕົ້ນຊາດແມ່ນບໍ່ລຸງນິດ? ເອີ້ນຄືກັນຢູ່ບໍ່? ເອີ້ນຄືກັນຢູ່ບໍ່ຕົ້ນຊາດ? ບໍ່ ມັນກໍຕ້ອງຕັດຫັ້ນແຫຼະ ເພາະວ່າມັນໜ້າມືມັນຊິໃຫຍ່. ຄືບໍ່ຕັດເອົາເຮັດເສົາໂລດ ໄດ້ບໍ່? ພໍດີບໍ່? ໄມ້ຊາບໍ່ທົນເນາະ. ບໍ່ທົນເນາະ. ມັນດອກ. ບໍ່ຄືໄມ້ຈິກໄມ້ແດງເນາະ ມັນບໍ່ແກ່ນເນາະ. ໂດຍ ໂດຍ. 20,000 ມີແຕ່ວ່າເງິນພໍ ເງິນ ບໍ່ແມ່ນຈ່າຍເງິນພໍມື້ໃດເຮົາກະຮຽກພໍ່ບ້ານມາວັດມາແທກ ແລ້ວກະເຮັດບົດບັນທົງບັນທຶກໃບສັນຍາຊື້ຂາຍກັນ ແລ້ວກະຈ່າຍເງິນ ແລ້ວກະຈົບ ກະຄື ສາມາດປູກເປັນໄດ້ເລີຍ. ດິນກະເປັນຂອງນາງແດງເຖົ້າແຕງສົມບູນແບບບາດນີ້. ຄືພໍ່ກັບແມ່ນີ້ກະ ສົມມຸດວ່າຢາກໄດ້ຄືນ ຫຼືວ່າຢາກເຮັດນັ້ນເຮັດນີ້ກະບໍ່ມີສິດເລີຍໄດ໋. ຊິເອົາຜູ້ນັ້ນຜູ້ນີ້ມາຢູ່ນຳ ກະຕ້ອງໄດ້ຂໍອະນຸຍາດຈາກພວກນີ້ບາດນີ້ວ່າ ເຂົາເຕັມໃຈໃຫ້ຢູ່ນຳບໍ່ ຫຼືວ່າແນວໃດຫັ້ນນະ. ເປັນແນວນັ້ນໄດ໋ລຸງນິດ. ໂດຍ. ແມ່ນບໍ່? ເຂົາບໍ່ໃຫ້ຢູ່. ຄັນເຂົາບໍ່ໃຫ້ຢູ່ແລ້ວກໍຈະກໍໃຫ້ກໍໄປຢູ່ໂລດ ດິນຍັງປະລືດປະລືຢູ່ເນາະ ກຳມະສິດຂຶ້ນຢູ່ກັບເຈົ້າເດ້ຊະ ແມ່ນບໍ່? ໂດຍ. ບາດນີ້ບໍ່ໄດ້ຫຼຸດບໍ່? ບໍ່ໄດ້ຫຼຸດໃຫ້ລູກໃຫ້ຫຼານບໍ່? ກິນເຂົ້າຄຳດຽວບໍ່ລຸງນິດ? ເອົາແຫຼະເດີບາດນີ້ ເຈົ້າກົດດັນເຈົ້ານະ. ຫຼຸດອີກຢູ່ບໍ່? ຫຼຸດກໍຫຼຸດ. ຫຼຸດກະຫຼຸດ ຫຼຸດເທົ່າໃດ? ເອົ້າ ຫຼຸດເທົ່າໃດ? ຫຼຸດໃຫ້ລູກໃຫ້ຫຼານ ສ່ຳວ່າໃຫ້ລູກກັບຫຼານເຈົ້າໄດ໋ນີ້ນະ ລຸງນິດເອີຍ. 15. 15,000. ໂດຍ. ປາດເຕີ ພີ່ນ້ອງເອີຍເນາະ ລາວຫຼຸດໃຫ້ອີກ. ລາວຢາກໃຫ້ໄດ້ລູກ. ລາວຢາກໃຫ້ລູກໄດ້ຫັ້ນນະ ຢາກໃຫ້ລູກໃຫ້ຫຼານໄດ້ເນາະ ຢາກໃຫ້ລູກໃພ້ໄດ້ຢູ່ ລູກໃພ້ລູກຊາຍຫັ້ນນະ ແບບວ່າເປັນຂອງເຂົາແນວນີ້. ເທົ່າໃດລຸງນິດ ເຈົ້ານະມີລູກຈັກຄົນເກາະ? ເຈົ້າມີລູກຈັກຄົນລຸງນິດ? ຫົກຄົນ. ຫົກຄົນ. ໂດຍ. ມີຄອບຄົວເບິດແລ້ວບໍ່? ບໍ່. ຍັງຢູ່ນຳເຈົ້າເດ້ນີ້ຈັກຄົນຊະລຸງນິດ? ຍັງຫ້າຄົນ. ຍັງຫ້າຄົນ. ໂດຍ. ໂອ້ຍ ຕຽງເຮົາບໍ່ແຫ້ງແລ້ວບໍ່ເນາະ ຫ້າຄົນນີ້ຍັງບໍ່ທັນມີຄອບຄົວບໍ່? ໂດຍ. ປາດໂທ້. ລູກຊາຍເບິດເລີຍບໍ່? ລູກຊາຍ. ປາດໂທ້ ຫົກຊາຍ ບໍ່ມີລູກສາວເລີຍເນາະ. ບ່າວແຕງນີ້ເປັນລູກຄົນທີເທົ່າໃດນີ້ຂອງເຈົ້ານະ? ຜູ້ກົກ ຜູ້ກາງ ຜູ້ຫຼ້າ? ຜູ້ກົກ ມັນ ຜູ້ທີສີ່. ອັນນີ້ຜູ້ທີສີ່. ອໍ ເປັນລູກຄົນທີສີ່. ລາວກໍຊິແພງໄວ້ເວົ້າແລ້ວ ຫຼານສາວນີ້ເນາະ ກໍບໍ່ມີຜູ້ຍິງເດ້. ບໍ່ແມ່ນບໍ່ມີຜູ້ຍິງ ບໍ່ທັນໄດ້ມີຄອບຄົວແຫຼະ ບໍ່ທັນມີລູກແຫຼະ. ເພາະວ່າລູກຫຼານນັ້ນມີແຕ່ຜູ້ຊາຍ. ແມ່ນ ມີຜູ້ຍິງຜູ້ດຽວ ຄືຫຼານອີກ. ກໍຕາມນັ້ນແຫຼະພີ່ນ້ອງເອີຍເນາະ ກໍຝາກຜູ້ຫຼັກຜູ້ໃຫຍ່ເດີ ບາດນີ້ FC ເນາະ ໃຈດີໃຈບຸນທັງຫຼາຍ ທີ່ວ່າເຂົ້າມາເບິ່ງມາຊົມ ພີ່ນ້ອງເອີຍ ຂໍຄົນລະ 5 ລະ 10 ສົມທົບກັນ ຊ່ວຍກັນເຂົ້າມາ ພີ່ນ້ອງເອີຍ ສົມທົບຊື້ດິນເນາະ ໃຫ້ນາງແດງ ທ້າວແຕງເພິ່ນໄດ້ມີດິນມີດອນເປັນຂອງເຂົາເອງເນາະ. ລາຄາ 15,000 ບາດ ພີ່ນ້ອງເອີຍ ຈາກທີ່ວ່າ 20,000 ເພິ່ນຫຼຸດໃຫ້. ອັນຢູ່ນີ້ເປັນແບບວ່າໃບຊື້ຂາຍ ໃບບັນທຶກຫັ້ນນະ ໃບຕາດິນຫັ້ນນະ ເພິ່ນກໍເກັບກັນແພງຢູ່ບໍ່ລຸງນິດ? ເຈົ້າກໍເຄີຍຮູ້ຢູ່ບໍ່ ແຖວບ້ານເຈົ້ານີ້ນະ ກໍເກັບກັນປະມານເທົ່າໃດ ພໍ່ບ້ານຫັ້ນນະ ກໍເອົາເທົ່າໃດ? ບໍ່ໄດ້ຖາມເຂົາ. ຄ່າເຊັນເຂົາຫັ້ນນະ. ເຊັນພໍ່ບ້ານ ໄດ້ໝົດ. ສ່ວນມາກເຂົາຊິວ່າ ແມ່ນ ເສຍຄ່າຕາເດ້ ປະທັບຕາ. ຄ່າເຊັນປະທັບຕານາຍບ້ານນີ້ນະ. ອັນນັ້ນໄດ້ດອກ ອັນນັ້ນຄ່າຕາເຂົານັ້ນ. ແມ່ນ. ເຂົາເກັບເທົ່າໃດ? ຢູ່ແຖວນີ້ເຂົາເກັບເທົ່າໃດ? ຢາກຮູ້ວ່າລາຄາແພງບໍ່ ເທົ່າໃດ? ເຂົາເກັບຄົນເທົ່າໃດ? ເທົ່າໃດເຂົາເຮັດດຽວນີ້ໜ້າຕານະ? ຕອນນັ້ນນາງລອຍເລີຍ. ບໍ່ຮູ້ ອັນຢູ່ນາງລອຍນີ້ 1,000 ຜູ້ໃດກໍເອົາມາໄດ້ 1,000 ບາດຜູ້ໃດ 1,000 ບາດຜູ້ໃດກໍເອົານັ້ນແຫຼະ. ບໍ່ ແຕ່ລະບ່ອນແຕ່ລະເຂດບໍ່ຄືກັນ ແລ້ວແຕ່ໄດ໋ ບາງຄົນກໍແບບເຂົາເກັບໜ້ອຍເກັບຫຼາຍໄດ໋ລຸງນິດ ມັນບໍ່ກ່ຽວກັນໄດ໋ອັນນີ້ໄດ໋. ແລ້ວແຕ່ຜູ້ຢາກໄດ້ໄດ໋ ຂຶ້ນຢູ່ກັບພໍ່ບ້ານໄດ໋. ໂດຍ. ເຂົາບໍ່ໄດ້ວ່າເອກະສັນກັນເບິດທົ່ວເຂດເຮົາ ທົ່ວເມືອງເຮົາໄດ໋ ບໍ່ກ່ຽວອັນນີ້ນະ ແລ້ວແຕ່ຜູ້ຊິເວົ້າເອົາໄດ໋. ກໍຂ້ອຍຖາມວ່າເຂົາເກັບກັນເທົ່າໃດແຖວນີ້ ບາງທີຢ້ານວ່າເຈົ້າຮູ້ຫັ້ນນະ. ແຕ່ກໍຊິບໍ່ເກີນນັ້ນແຫຼະ ບໍ່ເກີນ 1,000 ເດີ. ຖ້າວ່າເກີນນັ້ນກໍຄືເຂົາເວົ້າເອົາຫັ້ນແຫຼະພີ່ນ້ອງເອີຍ. ບໍ່ໃຫ້ເກີນໃນ 1,000 ນັ້ນແຫຼະ. ກະຖືວ່າໄດ້ຮູ້ກັນເປັນທີ່ກະຈ່າງພີ່ນ້ອງເອີຍ ບາດນີ້ເນາະ. ອັນນີ້ຄືພໍ່ປູ່ນາງແດງເພິ່ນ ບາດນີ້ ຂໍອະນຸຍາດຖາມອີກຈັກເລັກຈັກໜ້ອຍເດີ. ກໍລະນີກັບລູກໃພ້ເຈົ້ານີ້ FC ຫຼືວ່າຜູ້ຫຼັກຜູ້ໃຫຍ່ເພິ່ນກໍຢາກຮູ້ເນາະ ເພິ່ນຢາກຮູ້. ທີ່ຈິງບ່າວລາວກໍບໍ່ສົມຄວນຊິຖາມດອກ ແຕ່ວ່າເພິ່ນຢາກຮູ້ ຕ້ອງຖາມ. ຖາມລາວກ່ອນເດີ ລາວຊິຮ້າຍບໍ່. ຕ້ອງຖາມໄດ໋ພີ່ນ້ອງເອີຍເນາະ ເພື່ອຄວາມກະຈ່າງແຈ້ງກັບນາງແດງ. ລຸງນິດ ຄັນຂ້ອຍຊິຖາມອີ່ຫຍັງທີ່ວ່ານອກເລື່ອງແດ່ຈັກເລັກຈັກນ້ອຍນີ້ ເຈົ້າຊິຮ້າຍຂ້ອຍຢູ່ບໍ່? ຄືຖາມລະຫວ່າງເຈົ້າກັບລູກໃພ້ນີ້ນະ. ບໍ່. ຢາກຂໍອະນຸຍາດຖາມເດີ ເພາະວ່າຜູ້ໃຫຍ່ຄົນທີ່ຊິຊ່ອຍເຮັດເຮືອນເຮັດຊານນີ້ແຫຼະ ເພິ່ນກໍຢາກຮູ້ຫັ້ນນະວ່າ ປູ່ຍ່າ ແລະກະລູກໃພ້ນີ້ ບໍ່ໄດ້ເຄີຍແບບຜິດຖຽງອີ່ຫຍັງກັນມາກ່ອນບໍ່? ບໍ່. ບໍ່ລຸງນິດ ບໍ່ໄດ້ເຄີຍຄຽດເຄີຍຮ້າຍຫຍັງກັນມາກ່ອນບໍ່? ບໍ່ ບໍ່ໄດ້ຮ້າຍ. ຫຼືວ່າຊຸມເຈົ້ານີ້ຢູ່ກັນແບບນີ້ປົກກະຕິຢູ່ແລ້ວແມ່ນບໍ່? ຢູ່ໃຜຢູ່ມັນ ມີຢູ່ກໍຢູ່ ມີກິນກໍກິນໃນນີ້ບໍ່? ໂດຍ. ແຕ່ວ່າບໍ່ໄດ້ມີເລື່ອງຫຍັງແບບວ່າຂັດຂ້ອງໝອງໃຈກັນເນາະ? ລູກໃພ້ບໍ່ໄດ້ໄປເຮັດຫຍັງຜິດປູ່ຜິດຍ່າບໍ່ລຸງນິດ? ອັນນີ້ກໍຖາມຕົງໆເດ້. ບໍ່. ບໍ່ມີເນາະ? ໂດຍ. ຍ້ອນວ່າຄັນເຮັດຜິດນີ້ ມັນຕ້ອງໄດ້ ຄືບ້ານຊຸມເຈົ້ານີ້ຕ້ອງໄດ້ກິນຮີດ ຫຼືວ່າໄດ້ປັບໃໝກັນຫັ້ນນະ ຢູ່ໃສຄືກັນ ຕ້ອງໄດ້ຂໍຂະມາລາໂທດກັນແບບນີ້ຫັ້ນນະ ເພື່ອວ່າຢາກໃຫ້ຖືກໃຫ້ຕ້ອງກັນເດ້ຊະ. ບໍ່. ໂທດເດີ ຊຸມເຈົ້າຖືຫຍັງລຸງນິດ? ຖື ຖືຜີ. ຖືຜີເນາະ. ໂດຍ. ເພິ່ນຖືຜີພີ່ນ້ອງເອີຍ ຄືກັນກັບອັນເຂົານາງລອຍຫັ້ນແຫຼະ. ເຈົ້າກໍຮູ້ຈັກຕິນາງລອຍ ນາງອັນ ໄອ້ນ້ອງອັນ. ໂດຍ. ຮູ້ເນາະ. ເຂົານາງລອຍ ໄອ້ເກິ່ງຫັ້ນນະ ພວກນັ້ນແຫຼະ. ໂດຍ. ຮູ້ຈັກຕິຜົວນາງລອຍຊື່ເກິ່ງນະ ກໍຮູ້ເນາະ. ໂດຍ. ເປັນແນວໃດອັນຄົນຊື່ເກິ່ງນີ້ລຸງນິດ? ເຈົ້າວ່າເປັນແນວໃດ? ຄົນດີບໍ່ ຫຼືຄົນບໍ່ດີ? ລາວມັກກິນເຫຼົ້າຢູ່. ລາວມັກກິນເຫຼົ້າຢູ່ບໍ່ ໄອ້ເກິ່ງນີ້? ມັກກິນເຫຼົ້າ ມັກເມົາຢູ່ບໍ່? ກິນ ບາງເທື່ອບໍ່ໄດ້ກິນ ເພິ່ນກໍໄດ້ ຈັກບໍ່ໄດ້. ຈັກແນວໃດ. ລາວກໍຊິພໍຮູ້ແຫຼະເນາະ ເພາະວ່າຄົນບ້ານດຽວກັນ ແມ່ນບໍ່ລຸງນິດ? ບ້ານດຽວກັນບໍ່? ໂດຍ. ບ້ານໃຕ້ບ້ານເໜືອນັ້ນນີ້ເນາະ. ໂດຍ. ພໍ່ບ້ານດຽວກັນບໍ່ນີ້? ບໍ່. ຄົນລະພໍ່ບ້ານ. ພໍ່ບ້ານເໜືອ ບ້ານເໜືອ. ສະແດງວ່າຄົນລະພໍ່ບ້ານ ສະກັນຊິເຮົາອັນນັ້ນກໍດີ. ອັນນີ້ພໍ່ບ້ານ ບ້ານໃຕ້ບ້ານເໜືອ. ບ້ານໃຕ້ບ້ານເໜືອ. ກະລາງເໜືອເນາະ ຕອນນັ້ນເນາະ. ໂດຍ. ຕອນນີ້ກະລາງໃຕ້ບໍ່? ກະລາງຄືກັນແມ່ນບໍ່? ກະລາງຄືກັນ. ອໍ ແຕ່ວ່າມີເໜືອມີໃຕ້ເນາະ. ໂດຍ. ອໍ ກະຕາມນັ້ນແຫຼະ ຖືວ່າຊັດເຈນເດີພີ່ນ້ອງເດີ ບາດນີ້ເນາະ. ເພິ່ນບໍ່ໄດ້ມີເລື່ອງຫຍັງຂັດຂ້ອງໝອງໃຈກັນ ແລະກະເລື່ອງດິນເລື່ອງດອນນີ້ກະມີແຕ່ ນັ້ນໃຫ້ເນາະ ລາວກໍຍັງເພີ່ມໃຫ້. ແມ່ນ ເພິ່ນກໍຍັງຫຼຸດໃຫ້ ແລ້ວກໍເພີ່ມຂະໜາດດິນໃຫ້ຫັ້ນນະ ເພີ່ມເນື້ອທີ່ດິນໃຫ້ ແລ້ວກໍຫຼຸດລາຄາລົງໃຫ້. ເພີ່ມຂຶ້ນໃຫ້ ເພື່ອວ່າຢາກໃຫ້ເປັນຂອງລູກຂອງຫຼານ. ໃນອະນາຄົດນະ ເປັນຂອງເຂົາ ແລ້ວກໍຊື່ຂອງເຂົາແບບນີ້ເນາະ. ກະຄືຊິບໍ່ມີຫຍັງບາດນີ້ ລໍແຕ່ຜູ້ຫຼັກຜູ້ໃຫຍ່ເພິ່ນສົມທົບຊ່ອຍເຫຼືອເຂົ້າມາ. ກະຖ້າເພິ່ນຊ່ອຍເຂົ້າມາແລ້ວ ເງິນຄຳຄຳແກ້ວ ກະທາງບ່າວລາວກະຊິໄດ້ເກັບກຳ ແລ້ວກະໄດ້ລວບລວມໄວ້ພີ່ນ້ອງເອີຍ. ມີແຕ່ວ່າຄັນວ່າມັນຄົບ ຫຼືວ່າມັນຈົບມື້ໃດ ແລ້ວກະຊິເອົາມາມອບເນາະ ແລ້ວກະຊິມາຊື້ ເຮັດໃບຊື້ຄົງຊື້ຂາຍກັນບາດນີ້ນະເນາະ ເປັນລາຍລັກອັກສອນກັນຕາມນັ້ນແຫຼະພີ່ນ້ອງເອີຍ. ອັນນີ້ກໍຄືບໍ່ມີຫຍັງແລ້ວ ຂໍລົບກວນອັນທາງລຸງນິດເພິ່ນ ແຕ່ວ່າລາວຊິໄປກ່ຽວເຂົ້າ ໄວ້ສ່ຳນີ້ແຫຼະພີ່ນ້ອງເອີຍເນາະ. ບໍ່ຮູ້ວ່າລາວຊິໄປໃສ ວຽກລາວຫັ້ນແຫຼະເນາະ ແຕ່ລະມື້ລາວກໍບໍ່ໄດ້ຢູ່. ໄປຫາກ່ຽວເຂົ້າຄູ່ມື້ບໍ່ເຈົ້າກໍດີ? ບໍ່ໄດ້ໄປ ຝົນຕົກ. ມື້ນີ້ຝົນຕົກເນາະ. ໂດຍ. ໂທດເດີລຸງນິດ ເຈົ້າກໍບໍ່ໄດ້ແບບ ບໍ່ໄດ້ມີໂລກປະຈຳໂຕຫຍັງບໍ່? ບໍ່. ເຊົາແລ້ວບໍ່ ອັນເມຍວ່າເປັນໄອເປັນຫຍັງນະ? ໄຄແນ່ແຫຼະ. ໄອແບບນັ້ນແຫຼະ. ຍັງໄອຢູ່. ໂດຍ. ຂ້ອຍເອົາຢາອົມດີແກ້ໄອໃຫ້ ຍັງບໍ່ເຊົາບໍ່? ອົມຢູ່ບໍ່ມື້ນະ? ອົມຢູ່ບໍ່? ໂດຍ. ອົມຢູ່ເນາະ. ຢາແກ້ໄອແບບວ່າ ເຂົາຮຽກວ່າຢາແກ້ໄອຫຍັງເກາະ ບັນເທົາອາການໄອ. ເປັນຢາບັນເທົາພີ່ນ້ອງເອີຍ ບໍ່ແມ່ນວ່າຊິຫາຍຂາດເລີຍເນາະ. ຢາບັນເທົາ ບໍ່ໄດ້ກິນຢາອັນເຊົາໄອ. ແຕ່ບໍ່ແນ່ເດ້ ຖ້າບາງຄົນມັນຖືກກັບທາດ ເຮົາກໍໜ້າຊິເຊົາໄປເລີຍກໍມີເນາະ. ສະບາຍດີລຸງນິດ ຂອບມົກຂອບໃຈຫຼາຍໆ. ໂດຍ ໂດຍ ໂດຍ. ຂໍໃຫ້ມີຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍເຫຼືອເຂົ້າມາໄວໆເນາະ ສົມທົບເຂົ້າມາໄວໆ. ໂດຍ ຂໍໄມເຮົາຄືນບາດນີ້. ຂອບໃຈຫຼາຍໆເນາະ. ກໍຕາມນັ້ນແຫຼະພີ່ນ້ອງເອີຍ ບາດນີ້ກໍລໍແຕ່ເງິນສົມທົບເນາະ ຈາກຜູ້ຫຼັກຜູ້ໃຫຍ່ເພິ່ນພຸ້ນແຫຼະເນາະ ຊິພໍຫຼືບໍ່ພໍຈັ່ງໃດກໍດີພີ່ນ້ອງເອີຍ. ມື້ໃດຊິໄດ້ ມື້ໃດຊິຄົບກະລຸ້ນໄປນຳກັນເດີພີ່ນ້ອງເອີຍ. ອັນນີ້ກະຂໍຄວາມເມດຕາກະລຸນາເນາະ ຈາກຜູ້ຫຼັກຜູ້ໃຫຍ່ເພິ່ນເດີເນາະ. ມັນກະກວ້າງເດ້ພີ່ນ້ອງເອີຍເນາະ ກວ້າງເດ້ ບໍ່ແມ່ນວ່າມັນຫ້ອມເດ້ ມັນກວ້າງເດ້ເນາະ. ດິນກໍດີ ຜູ້ ປັກກວ້າງໆໜຶ່ງກໍປູກເຮືອນກໍໄດ້ ສອງສາມຫຼັງ ສີ່ຫຼັງຜູ້ໃດເນາະ ກວ້າງແຫຼະ. ກໍດີຄືກັນເນາະ ລາວແບ່ງໃຫ້ ແຕ່ວ່າຕົ້ນຊາດນີ້ກໍເກີດອະນາຄົດກໍຊິໄດ້ເອົາລົງຫັ້ນແຫຼະພີ່ນ້ອງເອີຍເນາະ. ມັນຊິນັບມື້ໃຫຍ່ ນັບມື້ສູງ ອັນນີ້ກໍດີ. ມີແຕ່ຊິເອົາແຕ່ຕົ້ນໄມ້ກິນຫຍ້າແຫຼະ ຄືຕົ້ນມ່ວງຕົ້ນຫຍັງຫັ້ນແຫຼະເນາະ ມາປູກເນາະ. ໂອເຄເດີ ຝາກກົດໄລກົດແຊ ກົດຕິດຕາມ. ຂອບບຸນຂອບຄຸນ FC ເບິດສຸຂຸສຸຄົນ ທີ່ເຂົ້າມາເບິ່ງມາຊົມພີ່ນ້ອງເອີຍເນາະ. ຢູ່ດີມີແຮງ ຮັກແພງແບ່ງປັນກັນ. ອ້າວ ສຳບາຍດີ ສຳບາຍດີ.